ຕົາຫັ້ນຕິ ມີເຕົາ. ເຂົາກິນແລ້ວແມ່ນຕາຍ. ອໍ ນີ້ນະ ກໍບໍ່ໄດ້ໄກນະທຸກຄົນນີ້ນະ. ຄືນີ້ກໍເປັນປາສາດຫີນນີ້ທຸກຄົນ ນີ້ອອກໄປນີ້ກໍເປັນປາສາດຫີນ ຕີນປາສາດຫີນໃນໜອງສາແມ່ນເນາະ. ແມ່ນ ທຸກຄົນ ມາຮອດນີ້ຮູ້ສຶກວ່າໄດ້ກິ່ນອາຍຂອງຄວາມເປັນວັດຖຸບູຮານ ແລະກະກິ່ນອາຍຂອງແບບຈິດວິນຍານຂອງເຜົ່າພັນຄົນບໍລິເວນແຖວນີ້ເນາະທຸກຄົນ. ຢາກໃຫ້ທຸກຄົນມາສຳຜັດ ບໍ່ພຽງແຕ່ທີ່ວ່າເຮົາມາທ່ຽວທຸກຄົນ ບໍ່ແມ່ນວ່າຊິມາແຕ່ວັດພູທຸກຄົນ ໄດ້ມາສອບຖາມພະນັກງານ ໄດ້ມາສອບຖາມພໍ່ແມ່ປະຊາຊົນຢູ່ເຂດນີ້ ຖືວ່າເຮົາໄດ້ມາຮອດວັດພູແລ້ວເນາະທຸກຄົນເນາະ ຖືວ່າໄດ້ຮູ້ສຶກຄວາມເປັນຊົນນະບົດ ແລະກະໄດ້ຮູ້ສຶກຄວາມເປັນຈິດວິນຍານຂອງເຜົ່າພັນຄົນບໍລິເວນນີ້ເນາະ ທີ່ວ່າເພິ່ນຢູ່ນີ້ມາຫຼາຍຮ້ອຍຫຼາຍພັນປີແລ້ວ ກໍຄືວ່າລຸ້ນຕໍ່ລຸ້ນ ລຸ້ນຕໍ່ລຸ້ນ ລູກຫຼານເພິ່ນເນາະ ໄດ້ດຳລົງຊີວິດຢູ່ໃນບ່ອນນີ້. ຕອນນີ້ກໍໄດ້ເປັນຊ່ວງການພັດທະນາທຸກຄົນ ຄືຢູເນສໂກເນາະ ອົງການທີ່ວ່າມໍລະດົກໂລກ ເພິ່ນໄດ້ມາບູລະນະໃໝ່ ແລ້ວກໍຄືເກົາຫຼີນະຮັບຜິດຊອບເນາະ ໂຄງການເກົາຫຼີ ເພິ່ນໄດ້ເຮັດໂຮງສີດານຳທຸກຄົນ. ທາງໄປໂຮງສີດາກໍຈະເປັນທາງນີ້ເນາະທຸກຄົນເນາະ ຂີ່ເຂົ້າມາທາງວັດພູ ແລ້ວກໍລ້ຽວຊ້າຍເຂົ້າມາທຸກຄົນ ເຂົ້າມານີ້ເດີ ນີ້ຈະເປັນທາງເນາະ. ຕອນນີ້ເພິ່ນກຳລັງຊິປູຢາງໃຫ້ເນາະທຸກຄົນເນາະ. ຂ້ອຍຄິດວ່າໃນອະນາຄົດໄປຂ້າງໜ້ານີ້ ບໍລິເວນແຖວນີ້ກໍຈະພັດທະນາເນາະ ປະຊາຊົນກໍຈະໄດ້ຢູ່ດີກິນດີຂຶ້ນ ເພາະວ່າຊິມີການຄ້າຂາຍ ແລະ ນັກທ່ອງທ່ຽວກໍຊິເຂົ້າມາ ແລະ ພິເສດສຸດໆ ສຳລັບແຂວງຈຳປາສັກຂອງເຮົາ ກໍຈະໄດ້ລົດໄຟຄວາມເລັວສູງມາຈາກວຽງຈັນເລັວໆນີ້ ກໍຈະໄດ້ນັກທ່ອງທ່ຽວເຂົ້າມາ ບໍ່ວ່າຈະເປັນຈີນ ເກົາຫຼີ ຍີ່ປຸ່ນ ເພາະວ່າມັນເດີນທາງດ້ວຍຄວາມໄວເນາະ ແລະ ກໍແຖມຄ່າເດີນທາງກໍປະຢັດທຸກຄົນ. ບໍລິເວນນີ້ນະ ມອງວ່າອະນາຄົດປະຊາຊົນຈະໄດ້ຢູ່ດີກິນດີ ແລະ ກໍຊິພັດທະນາໄປຢ່າງບໍ່ຢຸດຢັ້ງ ເພາະວ່າເປັນແຫຼ່ງອາລະຍະທຳເນາະ ອັນເກົ່າແກ່ໃນສະຕະວັດທີ 5 ທີ 6 ເນາະ ເກົ່າແກ່ກວ່າອັງກໍວັດ ເພິ່ນສ້າງຢູ່ນີ້ກ່ອນ ກໍຄືອານາຈັກໂຕນີ້ ເຂົາເອີ້ນວ່າອາເຈນດາເນາະທຸກຄົນເນາະ ເປັນອານາຈັກອາເຈນດາເນາະ. ຫຼັງຈາກທີ່ວ່າໄດ້ສ້າງຢູ່ນີ້ແລ້ວ ກໍຍ້າຍໄປສ້າງຢູ່ອັງກໍວັດໃນສະຕະວັດທີ 12 ເນາະ ດ້ວຍຄວາມສັກສິດເນາະ ແລະ ກໍເປັນ ທາງເທິງຈະເປັນນ້ຳເນາະ ນ້ຳສັກສິດເນາະ ໄຫຼອອກມາຈາກພູເນາະທຸກຄົນ ເພິ່ນເລີຍມາສ້າງອາລະຍະທຳຢູ່ນີ້. ຈ້າ ນີ້ຢາກໃຫ້ທຸກຄົນໄດ້ເບິ່ງເນາະ ອັນນີ້ກໍຄືພໍ່ແມ່ປະຊາຊົນ ຫຼືວ່າເພິ່ນຢູ່ໃນນີ້ແຫຼະ ຢູ່ມານີ້ຫຼາຍປີເນາະເອື້ອຍເນາະ. ໂດຍ ຫຼາຍປີ ຫຼາຍປີແລ້ວເນາະ. ນີ້ໃບໜ້າໃບຕາກໍຄືຄົນວັດຖຸບູຮານແຕ່ເກົ່າ ສະບາຍດີ ລູກຫຼານເນາະ ເພິ່ນໄດ້ສືບທອດມາຫຼາຍຮ້ອຍຫຼາຍເຊັ່ນຄົນທຸກຄົນ. ແຕ່ຄາວສາລະເພິ່ນຍັງບໍ່ທັນໝາກຫອມ ແຕ່ວ່າ ໂດຍ ຫອມຕຳແຈ່ວ ຫອມຄືເຮົາຂົ້ວເຮົາຜັດ. ໂອ້ ບັດນີ້ເພິ່ນໝາກເອົາແລ້ວກໍ ໂດຍ ຫາຍໜີ ແຕ່ກີ້ຫອມເນາະ ນະຊາເນາະ. ໂດຍ ເພາະວ່າມັນຄວາມຈະເລີນເນາະ ເຂົ້າມາຫຼາຍ. ຊິຈັກຢູ່ ແຕ່ຂ້ອຍບໍ່ຈັກ. ໂດຍ ຫອມໄດ໋ ຄັນຍ່າງກາຍຜູ້ດຽວຊິຕ່າງໆແດ່ ຕະກີ້ຟັກປົກໆ ສຽງຟັກ ຄືເຮົາຟັນຕອນຊີ້ນຕອນຫຍັງນີ້. ໂດຍ ນີ້ເພິ່ນໝາກສາລະອອກແລ້ວຫັ້ນ ໂດຍ ມັນກໍເຊົາຫອມ ເຊົາອັນນີ້ແຫຼະ. ໂອ້ ສາລະຢູ່ນີ້ແມ່ນບໍ່? ໂດຍ ມັນມີສາລະຢູ່ຫັ້ນ ສາລະວ່າເວລາວ່າແຂກມາທ່ຽວມາຫຍັງ ໃຫ້ ເຂົາເຮັດພັກໃຫ້ເຊົາຢູ່ນີ້ເນາະ. ໂດຍ ມັນໝາກ ມັນ ໂດຍ ເດ້ ມັນຢູ່ແຕ່ກູແຕ່ ເຂົາກໍເລີຍໝາກອອກເນາະ. ແຕ່ກີ້ຄວາມຈະເລີນມັນກໍບໍ່ໄດ້ຄືໃນນີ້ເນາະ. ກໍຄືເອື້ອຍລາວເວົ້າແນ່ ປະມານ 20 ປີຫຼັງເນາະ 20-30 ປີຫຼັງ. ໂດຍ 40 ກວ່າປີກ່ອນ 40 ກວ່າປີ ແຕ່ຄາວເອື້ອຍລາວເປັນໜຸ່ມເປັນນ້ອຍ ເພິ່ນແຊເປັນສາວ ແຕ່ຄາວ ຂ້ອຍອາຍຸ 10 ກວ່າປີ ຕອນນັ້ນເຂັດແຮງເລີຍເນາະ. ເຂັດເດ້ ເວົ້າເລື່ອງເຂັດຢຳນະ ເຂັດອີ່ຫຼີ ສັກສິດອີ່ຫຼີ. ສັກສິດ ເປັນຫຍັງນະ ໂດຍ ເພິ່ນຢ້ານເກາະ. ເອື້ອຍ ຄືເຮືອນນີ້ນີ້ ເຮືອນນີ້ຄືວ່າຢູ່ໃນບໍລິເວນຂອງວັດພູ ມັນເປັນເຮືອນຂອງພະນັກງານເພິ່ນ. ໂອ້ ເພິ່ນມາຢູ່ນີ້ເດ້ ມໍລະດົກໂລກນີ້ເດ້. ອໍ ເພິ່ນມາເຮັດໃຫ້ບ່ອນຫໍພັກ ແລະໃຫ້ຄົນພະນັກງານມາພັກເຊົານີ້ ເພິ່ນໂສດນະ ພັກເຊົານີ້. ມີບໍ່ລະ ມີຄົນຢູ່ບໍ່? ມີ. ເອົ້າ ຍັງຢູ່ຊຸມື້ນີ້? ແມ່ນ. ເອົ້າ ພະນັກງານເພິ່ນຄົນໂສດ. ແຕ່ວ່າພະນັກງານເຮົາຄົນກັບບ້ານນີ້ຕິ? ບໍ່ ຄົນບ້ານອື່ນ ເພິ່ນມາເຮັດວຽກຢູ່ບ້ານພູນີ້ເດ້. ໂອ້ ເຂົາກໍໃຫ້ພັກຢູ່ນີ້ເດີ. ໂດຍ ໂດຍ ໂດຍ. ໂອ້ ທຸກຄົນ ນີ້ນະ ນີ້ຄືເອື້ອຍລາວປູກຜັກ ເຂົາເອີ້ນຫຍັງລະ ຫຼອກຫຍັງວະ ຫຼອກຜັກ ໂອ້ ຫຼອກລາວ. ໂອ້ ທຸກຄົນນີ້ນະ ຜູ້ນີ້ງາມໃສ່ບຸນວັດພູນະທຸກຄົນ. ໂອ້ຍ ງາມແຮງທຸກຄົນ. ບຸນວັດພູກໍຍັງອີກບໍ່ດົນເນາະ ນີ້ກໍວັນທີ 17 18 ນະທຸກຄົນ. ເອົາກັນສອງສ່ວນ ຮູ້ສຶກເຖິງແຫຼ່ງອາລະຍະທຳເນາະທຸກຄົນເນາະ. ດຽວເຮົາມາແຈກຂະໜົມໃຫ້ເອື້ອຍເພິ່ນກ່ອນນະທຸກຄົນເນາະ ໄດ້ສອບຖາມຫຼາຍຢ່າງ ໄດ້ຮູ້ສຶກເຖິງ ເອົາຂະໜົມໃຫ້ກິນ ເດີ. ໂດຍ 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 ທຳມາຄ້າຂຶ້ນນີ້ລະ. ໂດຍ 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 ຢູ່ດີມີແຮງ ຢູ່ດີມີແຮງ ໂຊກໝານ ລ່ຳລວຍຄືກັນ. ບຸນວັດພູຈະມາເຖິງ. ຂອບໃຈ. ໂດຍ ໂດຍ ເອົາໄວ້ກິນເດີ ເດີ. ຢູ່ດີມີແຮງ ບຸນວັດພູມາເດີ ໃຫ້ໂຊກໃຫ້ລາບ. ມາເດີ ໃຫ້ໂຊກໃຫ້ໝານ. ອໍ ເຮືອນຊານກໍບໍ່ທັນແລ້ວທັນຫຍັງ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ. ມາໂລດ ມາຟັງ ມາ ເດີນທາງມາໄກຕິນີ້ ຍັງວ່າມາແຕ່ພຸ້ນ ປາກເຊພຸ້ນ. ບໍ່ເຫັນຫຍັງ ມັນຫຼາຍ ຄົນຫຼາຍ. ໂດຍ ໂດຍ ຄົນຫຼາຍ ຜູ້ຄົນຫຼາຍ. ໂອ້ ໝາກມ່ວງນີ້ກຳລັງໃຫຍ່ເນາະ ໝາກມ່ວງເນາະ. ອໍ ຫ້ວຍ ມັນຊິບໍ່ໄດ້ 20 ປີແລ້ວບໍ່ ຕົ້ນມ່ວງຢູ່. ຂອບໃຈຫຼາຍເດີ. ໂຊກໝານ ໂຊກໝານ ບຸນວັດພູນີ້ ມໍ່ໆນີ້ໄດ໋ນີ້ເນາະ. ມ່ວນໆ ມ່ວນໆ ຂອບໃຈຫຼາຍໆ. ເຈົ້າບໍ່ກິນກັບເຂົາບໍ່ ບຸນວັດພູນີ້? ມີແນ່ເນາະ ກິນເຫຼົ້າກິນເບຍເນາະ ສະຫຼອງເນາະ. ບໍ່ໄດ້ຄ່ອຍກິນດອກ ບໍ່ໄດ້ຄ່ອຍກິນເນາະ. ໄປຫຼິ້ນບຸນເປັນຫຍັງກໍແລ້ວເນາະ. ໄປວຽກໄປງານ. ບຸນວັດພູນີ້ເກີດມາກໍເຫັນບຸນວັດພູແລ້ວບໍ່ນີ້? ແມ່ນ. ອ້າຍເກີດມານີ້. ແມ່ນ. ແລ້ວມັນແຕ່ຄາວລະບອບເກົ່າພຸ້ນເນາະ ແຕ່ຄາວເຈົ້າສີບອກຊີວິດພຸ້ນນະ. ອໍ ໄດ້ມາເພິ່ນກໍເຫັນວ່າສ້າງຂຶ້ນມາ ສ້າງວັດປອງວັດພູຂຶ້ນມາ. ຂະໜາດທຸກຄົນຈອມພູທຸກຄົນ. ນີ້ແຫຼະຄືແຫຼ່ງວິທະຍາທຳທຸກຄົນ ວັດຈຳປາສັກ.